ສະບາຍດີພີ່ນ້ອງ ຢູ່ກັບຊ່ອງກິນທ່ຽວກັບສາວລາວ. ມາເວົ້າຫຍັງອີກວ່າຊິວ່າເນາະ ມານັ່ງໝົກໆຢູ່ນີ້. ປ່ຽນເວີຊັນໃໝ່ ເວີຊັນໃໝ່. ເຮັດກັບເຂົ້າຫຼາຍກໍຊິເບື່ອກັນ ກໍຄຸຍກັນບ້າງ ເວົ້າເລື່ອງນູ້ນນີ້ ສັບເພເຮລະ ແລ້ວກໍເຮັດແນວກິນບ້າງ ສະຫຼັບກັນເນາະພີ່ນ້ອງເນາະ. ດຽວພີ່ນ້ອງຊິເບື່ອເຮັດແຕ່ແນວກິນແລ້ວ ມັນຊິອ້ວນ ເຮັດແນວກິນຫຼາຍກໍໄດ້. ມື້ນີ້ກະມີຫຍັງມາເວົ້າຕິ ກໍຄືບໍ່ມີຫຍັງຫຼາຍດອກພີ່ນ້ອງ ກໍຄືເພິ່ນມີພີ່ນ້ອງເຂົ້າມາໃໝ່ເນາະ ຜູ້ຕິດຕາມໃໝ່ເນາະ. ຊ່ວງນີ້ກໍເຂົ້າມາໃໝ່ ເພິ່ນກໍຖາມນັ້ນຖາມນີ້ ຖາມກ່ຽວກັບຄລິບເກົ່າໆ ນູ້ນນີ້ນັ້ນຫັ້ນນາ. ອັນດັບແລກກະ ຊື່ສາວພຽວເດີ ຢູ່ແຂວງບໍລິຄຳໄຊເນາະ ເພາະມີຄົນຖາມມາຢູ່ໃດ ແຂວງບໍລິຄຳໄຊ ຕົງຂ້າມກັບຈັງຫວັດບຶງການຫັ້ນແຫຼະພີ່ນ້ອງ. ເມືອງປາກກະດິງ ຢູ່ເມືອງປາກກະດິງ ແຂວງບໍລິຄຳໄຊ ເປັນເມີຍເດີພີ່ນ້ອງ ເປັນເຜົ່າເມີຍ ເມີຍ ສາວເມີຍຫັ້ນນະ ບໍ່ແມ່ນຜູ້ໄທເດີ. ມີຄົນວ່າສາວພຽວເປັນຜູ້ໄທບໍ່ ສຳນຽງຄືຜູ້ໄທ ແລະ ບາງຄົນກໍວ່າຄືສຳນຽງຂອນແກ່ນໄປຈັ່ງຊັ້ນ ບໍ່ແມ່ນເດ້ ແຕ່ສຳນຽງສາວພຽວຈະອອກໄປທາງສະກົນນະຄອນຫັ້ນແຫຼະ ເປັນທາງຍໍທາງອີ່ຫຍັງໄປ ແຕ່ວ່າບໍ່ແມ່ນເປັນຜູ້ໄທແຕ່ຢ່າງໃດ ແຕ່ວ່າສຳນຽງມັນຈະໄປທາງນັ້ນ. ມັນໃຜເບິ່ງຊ່ອງສາວປິ້ນຫັ້ນກະຮູ້ຈັກແຫຼະວ່າສາວເມີຍນະ ລາວຢູ່ອັນໃກ້ກັນກັບສາວພຽວ ຢູ່ອັນແຂວງບໍລິຄຳໄຊຄືກັນ. ເມີຍສ່ວນຫຼາຍນະ ແຂວງບໍລິຄຳໄຊນີ້ຈະເປັນເຜົ່າເມີຍຊະສ່ວນຫຼາຍເດີ. ຊະສ່ວນຫຼາຍທີ່ວ່າແຖວໆແຂວງບໍລິຄຳໄຊນີ້ ເຂົາເຈົ້າຈະເວົ້າແບບນີ້ແຫຼະ ເວົ້າຄ້າຍໆຄືສາວພຽວນີ້ແຫຼະຫັ້ນນາ. ແລ້ວກະອັນເພິ່ນຖາມອີກ ເພິ່ນເຂົ້າມາໃໝ່ເນາະ ເພິ່ນກະຢາກຮູ້ຈັກເຮົາ ເພິ່ນກະໄປເບິ່ງຄລິບເກົ່າໆເນາະ ບາງຄົນກະໄປຍ້ອນເບິ່ງຄລິບເກົ່າໆ ວ່າ ສາວພຽວ ເຈົ້າຄືບໍ່ເວົ້າອັນນິທານຄືແຕ່ກ່ອນເນາະ ແຕ່ກ່ອນໃຜຈື່ໄດ້ບໍ່ ສາວພຽວເວົ້ານິທານເນາະ ແຕ່ກ່ອນນະ. ເຈົ້າຄືບໍ່ເລົ່ານິທານຄືແຕ່ກ່ອນຫັ້ນ ຕອນເຈົ້າເຮັດຄລິບອັນຊ່ວງຫັ້ນໃໝ່ໆ. ນັ້ນແຫຼະ ກໍມີຄົນຖາມມາຫຼາຍ ໂຕນີ້ກໍໄດ້ ເປັນຫຍັງຄືບໍ່ເລົ່າຄືແຕ່ກ່ອນວ່າຕິ ກະເວົ້າຕົງໆເນາະ ມັນລືມໄປແດ່ນິທານ ແລ້ວກະ ໂອ້ ເລົ່າຕອນຫັ້ນກໍເລົ່າຫຼາຍ ເພາະມັນກໍເບິດນຳພີ່ນ້ອງເອີຍ ຈະໃຫ້ມັນມີຕະຫຼອດເປັນໄປບໍ່ໄດ້ ມັນເບິດ. ຊ່ວງນັ້ນກໍແມ່ນຢູ່ ຊ່ວງແລກໆເນາະ ທີ່ສາວພຽວເຮັດຄລິບ ຊ່ວງນັ້ນກໍຄືຍັງບໍ່ພ້ອມຫຼາຍໆຢ່າງເນາະພີ່ນ້ອງ ໄມກໍໃຊ້ໄມແບບຕໍ່ສາຍຈາກໂທລະສັບໄປ ກໍລາກສາຍໄມໄປ ເພາະວ່າອັນເລີ່ມແລກ ເຮົາເຮັດຫຍັງເລີ່ມແລກ ອີ່ຫຍັງກໍບໍ່ພ້ອມຢູ່ແລ້ວລະ ມັນກໍຄືເຮົາລົງທຶນຫຍັງສັກຢ່າງ ແລະ ອັນເງິນທຶນເຮົາມີໜ້ອຍດຽວຫັ້ນນະພີ່ນ້ອງ ມັນກໍເລີ່ມແຕ່ຈຸດນ້ອຍໆໄປ. ເຕົາກໍເຕົາແຕກເນາະ ແຕ່ກ່ອນ ໃຜຈື່ໄດ້ບໍ່ ກໍຄືນັ້ນແຫຼະ ມັນບໍ່ມີເງິນມີຄຳ ຊ່ວງນັ້ນກໍສາວພຽວອັນກັບຈາກປະເທດໄທໃໝ່ໆ ສາວພຽວກໍມາເຮັດຄລິບນະ ສາວພຽວຢູ່ປະເທດໄທ ເຮັດຄ້າຂາຍກັບເອື້ອຍຢູ່ປະເທດໄທ ມາກໍເຮັດອັນຊ່ອງ ຕອນນັ້ນນະເຮັດຊ່ອງ ແລ້ວກະບໍ່ໄດ້ຕັ້ງໃຈຊິເລົ່າດອກພີ່ນ້ອງນິທານ ເພາະວ່າສາວພຽວເປັນຄົນເວົ້າເປັນ ອັນເວົ້າເກັ່ງ ແລ້ວກະເປັນຄົນມັກຟັງນິທານ ເລີ່ມແລກ ແລ້ວກະເວົ້າອັນໃຫ້ພີ່ນ້ອງຟັງ ແລ້ວກະບໍ່ໄດ້ຕັ້ງໃຈຊິເລົ່າຫັ້ນນະ ບໍ່ໄດ້ວ່າຊິມາ ໂອ້ຍ ເຮັດຄລິບເລົ່ານິທານ ບໍ່ແມ່ນໃດ ແລ້ວກະເລົ່າໃຫ້ພີ່ນ້ອງຟັງ ແລະ ພີ່ນ້ອງເພິ່ນຟັງແລ້ວເພິ່ນມັກ ເພິ່ນມັກນິທານສາວພຽວຫັ້ນ ເພິ່ນລະບອກເຮົາວ່າ ສາວພຽວເລົ່າໃຫ້ຟັງອີກແດ່ ກໍເລີຍຕາມເລີຍເລົ່າຫຼາຍໆຄລິບຕໍ່ໆກັນຊ່ວງນັ້ນຫັ້ນນະ. ເຫັນບໍ່ ພີ່ນ້ອງສັງເກດບໍ່ ມັນຈະເປັນຫຼາຍໆຄລິບຕໍ່ໆກັນ ແຕ່ມັນຈະມີນິທານຫຼາຍໆດອກຊ່ວງນັ້ນນະ. ຫັ້ນແຫຼະ ຊ່ວງນັ້ນນິທານຍັງເຕັມເອ້ຍຢູ່ ຢູ່ໃນອັນບັນທຶກໄວ້ໃນສະໝອງຢູ່ຫຼາຍຢູ່ຊ່ວງນັ້ນນະ. ຫັ້ນແຫຼະ ພໍເລົ່າໄປເລົ່າມາມັນກໍໝົດເປັນກໍພີ່ນ້ອງ ເພາະວ່າມັນເບິດ ແລ້ວກໍອີກຢ່າງເຮົາກໍລືມໄປແດ່ ບາງຢ່າງຫັ້ນນະ ນິທານບາງຢ່າງກໍຈັບຕົ້ນຊົນປາຍບໍ່ຖືກ ມັນລືມແດ່. ຜູ້ເລົ່າໃຫ້ຟັງກໍຄືອີ່ແມ່ ແລ້ວກະພໍ່ ແລ້ວກະແມ່ເຖົ້າ ຫຼືວ່າຍາຍຫັ້ນນະ. ສາວພຽວເປັນຄົນມັກຟັງນິທານເນາະ ຕອນຍັງນ້ອຍ ເວລາກາງຄືນມາ ເວລາເຮົາຊິນອນ ຢາກໃຫ້ແມ່ເຖົ້າເລົ່າໃຫ້ຟັງ ຫຼືໃຫ້ແມ່ເລົ່າໃຫ້ຟັງ. ເດັກນ້ອຍສະໄໝກ່ອນພີ່ນ້ອງ ກໍຄືເຂົາມັກຟັງນິທານຢູ່ແລ້ວ ມັກຟັງແບບເລື່ອງນັ້ນເລື່ອງນີ້ ເລື່ອງຕັ້ງແຕ່ພໍ່ແມ່ອັນເປັນບ່າວເປັນສາວເຂົາກໍຟັງ. ສາວພຽວເປັນຄົນມັກຟັງເລື່ອງສະໄໝພໍ່ແມ່ຕອນເຂົາຍັງນ້ອຍບໍ ຕອນເຂົາຍັງບໍ່ທັນມີເຮົາຫັ້ນນະ. ສາວພຽວມັກຟັງອະດີດຂອງພໍ່ແມ່ ແລ້ວກະມັກຟັງນິທານຕ່າງໆ ສາວພຽວມັກຟັງ ແລະ ມັກຟັງເລື່ອງນິທານເລື່ອງຜີບໍ ອັນ ແລ້ວກະມັນກະມີນິທານ ແລ້ວກະມີເລື່ອງຈິງພ້ອມປົນກັນທີ່ສາວພຽວເລົ່າຫັ້ນນະ. ສ່ວນຫຼາຍກໍຈະເປັນເລື່ອງຈິງ ແລ້ວກໍສາວພຽວເອີ້ນວ່ານິທານແຄ່ນັ້ນເອງ. ທີ່ຈິງມັນກໍເປັນເລື່ອງຈິງຂອງພໍ່ກັບແມ່ ຫຼືວ່າຂອງແມ່ເຖົ້າທີ່ລາວເລົ່າໃຫ້ຟັງນະ ອະດີດຂອງເຂົາເຈົ້າແຕ່ສະໄໝກ່ອນຫັ້ນນະ ຫັ້ນ. ພໍມີຄົນຖາມມາ ເພິ່ນຖາມນີ້ຫຼາຍຄົນໃດ໋ ເຂົ້າມາໃໝ່ ເພິ່ນກໍຖາມຢູ່ເລື້ອຍວ່າ ເອົ້າ ຄືບໍ່ເຮັດຄືແຕ່ກ່ອນຫັ້ນນະ ເລົ່ານິທານ. ຖ້າວ່າຈະໃຫ້ເຮົາເອົາອັນທີ່ວ່າເຮົາເຄີຍເລົ່າໄປແລ້ວນະ ມາເລົ່າອີກ ມັນກໍບໍ່ຄັກປະ ພີ່ນ້ອງຫັ້ນນະ. ເພາະເຮົາເຄີຍເລົ່າໄປແລ້ວຫັ້ນນະ ເພາະວ່າບາງຄົນເພິ່ນກໍເຄີຍຟັງແລ້ວ ເຮົາກໍບໍ່ຄັກໃຈ ກໍເລີຍແບບຈັ່ງຊັ້ນລະ ກໍເລີຍເບິດໄປ ກໍເລີຍກັບມາເຮັດອັນກັບເຂົ້າກັບນ້ຳ ແລະ ຫາກິນຫຼາຍຂຶ້ນ. ແຕ່ກ່ອນນະ ມັນກໍມີຫາກິນບ້າງ ແລ້ວກະເຮັດກັບເຂົ້າ ແລ້ວກະສະຫຼັບເວົ້ານິທານໄປພ້ອມຫັ້ນນະ ແມ່ນບໍ່? ສະໄໝກ່ອນກະ ສະໄໝກ່ອນວ່າຊັ້ນ ແຕ່ກ່ອນຫັ້ນແຫຼະ ຊ່ວງແລກເຮົາກະອັນ ເລົ່າໃຫ້ພີ່ນ້ອງຟັງ ເພິ່ນລະມັກຟັງ ກໍເລີຍກາຍເປັນເລົ່ານິທານຕອນຊ່ວງແລກຫັ້ນ. ກໍບໍ່ໄດ້ອັນຕັ້ງໃຈວ່າຊິໄປເຮັດຄລິບອັນນິທານດອກພີ່ນ້ອງ ເຮັດຄລິບນິທານກະ ໂອ້ຍ ມັນກະ ໂອ້ຍ ເລົ່າໄປກະບໍ່ແມ່ນນ້ອຍໆດອກພີ່ນ້ອງ ສາວພຽວເລົ່າກະມັນຫຼາຍເລື່ອງເດ້ ຫຼາຍເລື່ອງນິທານນະ ມັນກະເບິດເນາະ ມັນກະເບິດເປັນຄືກັນ ເພາະເຮົາເລົ່າໄປຫຼາຍແຫ່ງ ເພາະວ່າຜູ້ເລົ່າໃຫ້ຟັງເພິ່ນກະລ່ວງລັບໄປແລ້ວເນາະ ກໍຄືຍາຍສາວພຽວເພິ່ນກະລ່ວງລັບໄປແລ້ວ ແມ່ເພິ່ນກະບໍ່ຢູ່ນຳເຮົາແລ້ວ ແລ້ວກະພໍ່ເພິ່ນກະບວດຢູ່ວັດ ເພາະວ່າ ນັ້ນແຫຼະ ແນະນຳເນາະ ຜູ້ເຂົ້າມາໃໝ່ເພິ່ນຍັງບໍ່ທັນຮູ້ຈັກສາວພຽວວ່າຢູ່ກັບໃຜ ຢູ່ເຮືອນຢູ່ຊານເນາະ. ແມ່ນີ້ກະເສຍໄປໄດ້ຫຼາຍປີ ອັນພໍ່ນີ້ເພິ່ນເພິ່ງໄປບວດໄດ້ 2 ປີ ໄດ້ 2 ປີ ເພິ່ນກະຢູ່ວັດຢູ່ຫຍັງ ເພິ່ນກະເຖົ້າແລ້ວເນາະ ເພິ່ນກະຢາກເຮັດຕາມຫຍັງເກາະ ສາວພຽວເອີ້ນບໍ່ຖືກ ຕາມທີ່ໃຈເພິ່ນຄາດຫວັງໄວ້ ເພິ່ນກະຢາກເຮັດຈັ່ງຊັ້ນ ເຮົາກະສາທຸນຳເພິ່ນຫັ້ນແຫຼະ. ສາວພຽວຢູ່ເຮືອນນີ້ກະຢູ່ກັບຫຼານສາວແຄ່ສອງຄົນ ມືກ້ອງກໍຄືເປັນຫຼານສາວເນາະ ຍາມເພິ່ນໄປໂຮງຮຽນກະ ສາວພຽວກໍຈະຖ່າຍເອງ ຕອນແລງມາເພິ່ນກໍຈະຖ່າຍໃຫ້. ເອື້ອຍອ້າຍພີ່ນ້ອງເພິ່ນກໍມີຄອບຄົວ ຕ່າງຄົນຕ່າງມີຄວາມຮັບຜິດຊອບ ມີໜ້າທີ່ທີ່ຕ້ອງຮັບຜິດຊອບ ແລ້ວກະກັບແຍກຍ້າຍໄປຢູ່ນຳອັນຜົວເພິ່ນເບິດຫັ້ນນະ. ສາວພຽວກໍຢູ່ເຮືອນນີ້ກໍຢູ່ກັບຍາດຕິພີ່ນ້ອງ ນ້າບົງນ້າບ່າວ ແລ້ວກະພີ່ນ້ອງກໍອ້ອມຂ້າງອ້ອມແອວ ບໍ່ໄດ້ຢ້ານບໍ່ໄດ້ຫຍັງ ພີ່ນ້ອງເຮົາກໍຢູ່ໄດ້ ບໍ່ໄດ້ຍາກເນາະ ເຮົາກໍບໍ່ແມ່ນເດັກນ້ອຍ ເຮົາກໍໃຫຍ່ແລ້ວ ອາຍຸກໍຫຼາຍແລ້ວ ບໍ່ໄດ້ວ່າຊິຢ້ານອີ່ຫຍັງດອກ ຢູ່ໃນບ້ານ ຢູ່ໝູ່ບ້ານ ພີ່ນ້ອງເອີຍ ມີພີ່ນ້ອງເຕັມບ້ານເຕັມອັນນັ້ນຢູ່ ເຮົາບໍ່ໄດ້ຢ້ານອີ່ຫຍັງ ເພາະວ່າຊິມີຄົນຖາມມາບໍ່ຢ້ານບໍ່ຫັ້ນນະ ເຮົາບໍ່ໄດ້ຢູ່ກາງທົ່ງກາງທ່ານະ ຢູ່ໃນກາງໝູ່ບ້ານ ແລ້ວກະຍາດຕິພີ່ນ້ອງໄທບ້ານໄທເມືອງກະເຕັມ ບໍ່ໄດ້ອັນອີ່ຫຍັງພີ່ນ້ອງເອີຍ. ອັນກັບອັນເລື່ອງແຕ່ກ່ອນທີ່ເລົ່າກະ ມັນກະມີຊີວິດສາວພຽວປົນໄປຫຼາຍ ສາວພຽວກະເລົ່າເລື່ອງຕອນຍັງນ້ອຍນູ້ນນີ້ນັ້ນ ທີ່ໄປທີ່ມາຫັ້ນນະ. ມື້ນີ້ກະບໍ່ໄດ້ມີອັນອີ່ຫຍັງອັນເປັນອັນຕ້ອງມາເລົ່າອັນອີ່ຫຍັງ ອັນອີ່ຫຍັງເກາະ ກິດຈະລັກສະນະເນາະ ເຮົາກະເລົ່າອັນໃຫ້ພີ່ນ້ອງທີ່ເຂົ້າມາໃໝ່ຮັບຟັງ ປົນໆກັນແດ່ ເລື່ອງນັ້ນເລື່ອງນີ້ປົນໆກັນ ກໍຄືຄົນກໍຖາມມາຫຼາຍເດ້ພີ່ນ້ອງ ອັນນີ້ນະ ຄືບໍ່ເລົ່ານິທານຄືສະໄໝກ່ອນຫັ້ນນະ ເພິ່ນມີຄົນຖາມມາຫຼາຍຢູ່ ກໍແຫຼະ ມາບອກໃຫ້ຟັງວ່າມັນເບິດ ບໍ່ແມ່ນຫຍັງ ມັນເບິດ. ເຈົ້າກໍຊ່າງເລົ່າເນາະ ກໍວ່າຊ່າງເລົ່າ ເປັນຄົນທີ່ແບບມັກຟັງອັນພວກນີ້ພີ່ນ້ອງເອີຍ ມັກຟັງນິທານຕອນຍັງນ້ອຍນະ ອັນຖ້າເປັນເລື່ອງຜີນີ້ ອີ່ແມ່ລາວເລົ່ານີ້ ໂອ້ຍ ມັກແທ້ ໂດດ ອັນຖ້າວ່າຍ່າງອ້ອມກັນເນາະ ຫຼາຍໆຄົນ ແຕ່ກ່ອນນັ້ນ ເອື້ອຍອ້າຍເພິ່ນກໍຍັງຢູ່ໝົດ ອັນ ກັນຍັງນ້ອຍນະ ພາກັນຍັງນ້ອຍ ນັ່ງອ້ອມກັນເປັນວົງເດ້ ສາວພຽວໂດດເຂົ້າກາງວົງຫັ້ນແຫຼະ ຢ້ານຜີ ແຕ່ວ່າຢາກຟັງ ໂດດເຂົ້າກາງວົງ ອັນເວລາອີ່ແມ່ເລົ່າ ເລົ່າໄປແລ້ວ ມັນຢ້ານ ໂດດເຂົ້າກາງວົງເລີຍ ມັນຢ້ານແຮງ ເຂົາຖີບອອກ ຢ້ານແຕ່ຢາກຟັງຫັ້ນນະ ມັນມ່ວນ ມັນເປັນອັນ ນີ້ຄືວ່າແຫຼະ ຄົນສະໄໝກ່ອນມັນບໍ່ໄດ້ມີໂທລະທັດໃຫ້ເຮົາເບິ່ງ ບໍ່ໄດ້ມີໂທລະສັບໃຫ້ເຮົາຫຼິ້ນແມ່ນບໍ່ພີ່ນ້ອງ? ມັນກະອາໄສພວກນິທານ ອາໄສເລື່ອງເລົ່າຂອງຜູ້ເຖົ້າຜູ້ແກ່ນີ້ແຫຼະ ເພື່ອອັນມາເລົ່າໃຫ້ເຮົາອັນຟັງໄປມື້ໆ ໄປເວັນໆ ພຸ້ນ ເວົ້າຫຍັງກໍບໍ່ຖືກ ເພາະວ່າເຮົາບໍ່ໄດ້ອັນມີໂທລະທັດໃຫ້ເບິ່ງຄືເດັກນ້ອຍສະໄໝນີ້ ບໍ່ໄດ້ມີໂທລະສັບໃຫ້ຫຼິ້ນຄືເດັກນ້ອຍສະໄໝນີ້ຫັ້ນນະ. ສ າວແພວເຊື່ອວ່າເດັກນ້ອຍສະໄໝກ່ອນ ທຸກຄົນເຄີຍຟັງນິທານເບິດຫັ້ນແຫຼະ ເພາະວ່າສະໄໝກ່ອນ ຜູ້ເຖົ້າເພິ່ນຈະມັກເລົ່າເລື່ອງນັ້ນເລື່ອງນີ້ໃຫ້ຟັງຢູ່ແລ້ວເນາະ. ສາວແພວກໍຈະເປັນໜຶ່ງໃນນັ້ນທີ່ຕິດຟັງນິທານ. ບາງເທື່ອກໍຕອນຍັງນ້ອຍສາວແພວຈະນອນກັບຍາຍ ຖ້າສາວແພວນອນບໍ່ຫຼັບ ສາວແພວກໍບອກໃຫ້ຍາຍເລົ່ານິທານຫັ້ນນະ ເລົ່ານິທານ ລາວກໍເລົ່າ ສາວແພວກໍຫຼັບ. ມັນເປັນແນວນັ້ນ ມັນເປັນຄວາມເຄີຍຊິນຂອງຄົນສະໄໝກ່ອນ ເດັກນ້ອຍສະໄໝກ່ອນນັ້ນແຫຼະ ເພາະວ່າບໍ່ໄດ້ມີຫຍັງໃຫ້ເຮົາເບິ່ງ ໃຫ້ເຮົາຫຼິ້ນຫຍັງກະດໍແມ່ນບໍ່ ສະໄໝກ່ອນນະ ຄ່ຳມາກໍເຂົ້ານອນ ມັນກໍບໍ່ໄດ້ມີອີ່ຫຍັງຄືເດັກນ້ອຍສະໄໝນີ້. ນັ້ນແຫຼະ ສາວແພວກໍເລີຍຕິດນິທານ ແລ້ວກໍມາເລົ່າໃຫ້ພີ່ນ້ອງຟັງ ພີ່ນ້ອງພັດເກີດມັກຟັງນຳ ພັດວ່າ ກໍເລີຍກາຍເປັນເລົ່າໃນມື້ນັ້ນຫັ້ນແຫຼະ. ເອົ້າ ພີ່ນ້ອງ ແມ່ນໃຜເຂົ້າມາໃໝ່ກະນັ້ນແຫຼະ ຖ້າວ່າສົງໄສອີ່ຫຍັງອີກບໍ່ກະຖາມມາໄດ້ເນາະ ຖ້າຕອບໄດ້ສາວແພວກະຊິຕອບຫັ້ນນະ. ກະນັ້ນແຫຼະ ເລື່ອງເລົ່ານິທານນີ້ກະຕາມທີ່ເວົ້າຫັ້ນແຫຼະ ກະຢູ່ແຂວງບໍລິຄຳໄຊ ພີ່ນ້ອງ ເມືອງປາກກະດິງ ແຂວງບໍລິຄຳໄຊກະຕົງຂ້າມກັບບຶງການຫັ້ນແຫຼະ. ຖ້າໃຜຍັງງົງໆຢູ່ວ່າ ມັນຕົງຂ້າມກັບຈັງຫວັດໃດຂອງປະເທດໄທຫັ້ນນະ ຕົງຂ້າມກັບບຶງການຫັ້ນແຫຼະພີ່ນ້ອງ. ເປັນສາວເມີຍຫັ້ນແຫຼະ ບໍ່ແມ່ນວ່າສາວທາງໃຕ້ແຕ່ຢ່າງໃດ ເພາະສ່ວນຫຼາຍເນາະ ຄົນທີ່ເບິ່ງຊ່ອງສາວລາວນີ້ກະມີແຕ່ສາວໃຕ້ ສາວໃຕ້ທັງເບິດແມ່ນບໍ່? ສ່ວນຫຼາຍກະຄົນໃຕ້ເພິ່ນນິຍົມເຮັດຫັ້ນແຫຼະ ຊ່ອງນີ້ກະສ່ວນຫຼາຍກະທາງພຸ້ນ ແຕ່ບໍ່ແມ່ນເດີພີ່ນ້ອງ. ເອົາ ພີ່ນ້ອງ ຄລິບນີ້ກໍບໍ່ໄດ້ມີຫຍັງຫຼາຍ ກໍມາເລົ່ານິດໆໜ້ອຍໆ ເພື່ອຫຍັງເກາະ ຫຍັງ ປ່ຽນຈາກການເຮັດກິນ ມັນຈັ່ງບໍ່ໜ້າເບື່ອກັນເນາະພີ່ນ້ອງ. ເອົາ ຝາກກົດໄລກົດແຊແດ່ເດີພີ່ນ້ອງ ໃຜເຂົ້າມາໃໝ່ກໍບໍ່ທັນກົດຕິດຕາມ ກໍກົດຕິດຕາມ ເພື່ອເປັນກຳລັງໃຈໃຫ້ສາວແພວເຮັດຄລິບຕໍ່ໆໄປເນາະພີ່ນ້ອງ. ພົບກັນໃໝ່ຄລິບໜ້າ ສຳລັບມື້ນີ້ກະສະບາຍດີ.